ຕໍ່ເລີຍ. ຫຼັງຈາກທີ່ເຮົາຊື້ລຳໂພງສອງໂຕນີ້ເນາະ ຍີ່ຫໍ້ Tronsmart T6 Mini ມາທຳການເຊື່ອມຕໍ່ກັນເນາະ ບໍ່ຍາກ. ການເຊື່ອມຕໍ່ກັນກໍຄືເປີດໜ່ວຍໜຶ່ງ ແລ້ວກົດປຸ່ມເປີດປິດນີ້ສອງບາດ ຕຶດໆ ແລ້ວມັນຈະຂຶ້ນສີສົ້ມນີ້ເນາະ ແລ້ວກະເປີດອີກໜ່ວຍໜຶ່ງ ຕຶດ ຂຶ້ນມາໃຫ້ມັນເປັນສີຟ້າ ແລ້ວມັນກໍຈະຄອນເນັກກັນໂອໂຕ້. ຕອນນີ້ມັນຄອນເນັກກັນແລ້ວ. ດຽວຊິລອງມາທົດສອບຊ້າຍຂວາເນາະ ລຳໂພງ ທົດສອບ. ລຳໂພງຊ້າຍຂວາ ເອົາຕົວໃດດີ? ຕົວນີ້ເນາະ. Warning, this video contains flashes and moving images. ຊ້າຍ ຂວາ ລອງຄລິບໃໝ່ເບິ່ງເນາະ ລອງຄລິບໃໝ່ເບິ່ງເດີ. ຂວາ ຊ້າຍ ເບສ ສອງໄດ້ເບສ. ເບສໜັກຢູ່ເດ້ ກ່ອງນີ້ເນາະ ເບສຊ້າຍເບສຂວາ ມັນສະຫຼັບກັນ. ສະຫຼັບກັນຊ້າຍຂວາແບບອິດສະຫຼະ. ສອງໜ່ວຍນີ້ໄດ້ລາຄາມາບໍ່ຮອດ 1000 ບາດ ກໍຊິຂາຍ 1000 ບາດ. ຈົບ. ເຊິ່ງວັນນີ້ເຮົາມາລອງເພງທຳມະດາທົ່ວໄປເນາະ. ລະເບີດເວລາ ຂອບໃຈເດີສາວ ຂອບໃຈເດີ. ບໍ່ເປັນຫຍັງ ເປັນໝູ່ກັນກໍໄດ້ດອກ. ອັນນີ້ຣີວິວຊ່ອຍເຂົາຊື່ ບໍ່ໄດ້ຫຍັງ. ກະຂອບໃຈເດີທີ່ເຮັດໃຫ້ເຮົາບໍ່ເຫງົາມາຊ່ວງໜຶ່ງ. ກະຂອບໃຈເດີຖ້ອຍຄຳເຊິ່ງໆ ທີ່ປລອບໃຈຍາມບໍ່ມີໃຜ. ລຳໂພງມັນຈະອອກສຽງ ເປັ ນຄົນເຖົ້າໆ ສຽງຄົບເລີຍ ອອກຈະເຫງົາໆ ແຕ່ບໍ່ມີໃຜເອົາໄປໃສ່ໃຈ. ມາຄຸຍ ຄຸຍແລ້ວກະຫາຍເສຍໃຈຢູ່ເດ. ຄືຖືກເທຕອນເຮົາຮູ້ສຶກດີ ແຕ່ເພິ່ນໄປບໍ່ໄດ້ລາຈັກຢ່າງ. ເລີ່ມມີຫວັງແຕ່ກໍຕ້ອງໝົດຫວັງ ນັ່ງຊື່ໆກະຮູ້ສຶກເຈັບ. ເຈັບບໍ່ເຄີຍຈຳ ຍ້ອນວ່າໃຈງ່າຍ ພໍຊິຮັກໃຜກະໃຈອັກເສບ. ເຂົາກະໄປ ໄປຕາມສະເຕັບ.